ະບາຍດີທຸກຄົນ, ມື້ນີ້ກະຈະພາມາເຂົ້າຄົວກັນອີກເຊັ່ນເຄີຍເນາະ, ແຕ່ວ່າກະຈະພາມາເຮັດເປັນເມນູຂອງນ້ຳເຂົ້າປຸ້ນ ຫຼືວ່ານ້ຳຂະໜົມຈີນເນາະທຸກຄົນ. ເຊິ່ງທີ່ເຫັນໃນເບື້ອງຕົ້ນຫັ້ນກະຄືຈະເປັນສູດທັງໝົດທີ່ວ່າ ຫຼືວ່າສ່ວນປະກອບທີ່ວ່າເຮົາໃຊ້ເຮັດຂະໜົມຈີນ ຫຼືວ່າເຂົ້າປຸ້ນໃນມື້ນີ້ເນາະທຸກຄົນ. ຂັ້ນຕອນແລກກໍຄື ຕຸກຈະມາຕົ້ມນ້ຳໃນສ່ວນທີ່ວ່າເຮົາຈະເອົາສ່ວນຂອງກະເພາະໝູ ຫຼືວ່າໄສ້ຕັນຫັ້ນລົງມາຕົ້ມມາລວກກ່ອນທີ່ວ່າເຮົາຈະເອົາໄປປະກອບເປັນນ້ຳເຂົ້າປຸ້ນແຊບໆເນາະທຸກຄົນເນາະ. ເຊິ່ງທີ່ເຫັນຢູ່ນີ້ກໍຄືເພື່ອດັບກິ່ນຄາວຂອງກະເພາະໝູ ຫຼືວ່າໄສ້ຕັນໝູທີ່ວ່າເຮົາຈະໄປໃສ່ໃນນ້ຳເຂົ້າປຸ້ນເນາະທຸກຄົນ, ກໍຄືຕ້ອງໃສ່ເຄື່ອງສະໝຸນໄພເຫຼົ່ານັ້ນດັ່ງທີ່ເຫັນໄປເລີຍເນາະ. ແລ້ວກໍຫຼັງຈາກນັ້ນ ເວລາທີ່ວ່າເຮົາຕົ້ມໄປນ້ຳຟົດແລ້ວຫັ້ນນະທຸກຄົນ, ເຮົາເຖິງຈະເອົາໃນສ່ວນຂອງກະເພາະໝູ ຫຼືວ່າພຸງໝູເນາະທຸກຄົນເນາະ, ແລ້ວກໍຈະມີໄສ້ຕັນນຳທີ່ວ່າເຮົາຈະເອົາມາຕົ້ມກ່ອນ, ຕົ້ມໃຫ້ສຸກ ແລ້ວກໍຕົ້ມເພື່ອໃຫ້ດັບກິ່ນຄາວ ກິ່ນຫຍັງຂອງໃນສ່ວນຂອງກະເພາະ ຫຼືວ່າໄສ້ຕັນນັ້ນອອກໄປກ່ອນ, ກ່ອນທີ່ວ່າເຮົາຈະເອົາໄປຕົ້ມໃສ່ກັບນ້ຳເຂົ້າປຸ້ນ ຫຼືວ່ານ້ຳຂະໜົມຈີນແທ້ໆ ໃນຂັ້ນຕອນຕໍ່ໄປເນາະທຸກຄົນເນາະ. ອັນນີ້ໃນຂັ້ນຕອນນີ້ກໍຄືຈະຕົ້ມໄປຈົນກວ່າໃນສ່ວນຂອງກະເພາະໝູ ຫຼືວ່າພຸງໝູເນາະ ຫຼືໄສ້ຕັນຫັ້ນຈະສຸກ ຈະເປື່ອຍສຸກພໍດີຫັ້ນແຫຼະທຸກຄົນ. ແຕ່ວ່າໃນສ່ວນຂອງຕຸກກໍຄືຈະຕົ້ມໄປປະມານ 25 ຫຼື 30 ນາທີປະມານນັ້ນ. ດຽວເຮົາກໍຄ່ອຍໆຕົ້ມໄປກ່ອນເນາະ, ກ່ອນທີ່ວ່າຈະສຸກ ເຮົາເຖິງຈະໄປເຮັດໃນຂັ້ນຕອນຕໍ່ໄປນຳກັນເນາະທຸກຄົນ. ແຕ່ວ່າໃນລະຫວ່າງທີ່ຕົ້ມກໍຢ່າລືມເນາະ ຕ້ອງໝັ່ນມາເປີດຝາເປີດຫຍັງ ແລ້ວກໍມາເບິ່ງນຳວ່າໃນສ່ວນຂອງພຸງໝູ ຫຼືວ່າໄສ້ຕັນທີ່ວ່າເຮົາຕົ້ມໄປຫັ້ນໃຊ້ໄດ້ຫຼືຍັງ, ແຕ່ຖ້າຍັງບໍ່ໄດ້ກໍຄືຕົ້ມຕໍ່ໄປອີກເນາະທຸກຄົນ, ຢ່າງທີ່ເຫັນນີ້ເລີຍເນາະ. ນີ້ກໍຕຸກກໍຈະມາເປີດເບິ່ງ ມາ ເອີ້ນວ່າໃດ ເຮົາຕ້ອງມາເບິ່ງນຳວ່າ ຕ້ອງມາຕວດເບິ່ງວ່າມັນເປື່ອຍ ຫຼືວ່າມັນສຸກພໍດີໄດ້ທີ່ຫຼືຍັງຊີ້. ຄັນຖ້າບໍ່ໄດ້ເຮົາກໍຕົ້ມຕື່ມ, ແຕ່ຖ້າວ່າໄດ້ແລ້ວກໍເຖິງຈະຍົກອອກເນາະທຸກຄົນເນາະ. ນີ້ດຽວຄ່ອຍໆຕົ້ມໄປນຳກັນກ່ອນເນາະ. ອັນນີ້ກໍຫຼັງຈາກທີ່ວ່າເຮົາເບິ່ງແລ້ວກໍໄດ້ທີ່ສຸກແລ້ວ ເປື່ອຍອ່ອນແລ້ວຈັ່ງຊີ້ນະ, ຕຸກກໍຈະເອົາອອກຈາກນ້ຳທີ່ວ່າເຮົາຕົ້ມເນາະທຸກຄົນ, ຕ້ອງເອົາອອກມາ ເພາະວ່າເຮົາຈະໄດ້ໄປຕັດໄປຊອຍໃຫ້ເປັນຕອນພໍດີກິນພໍດີຄຳ ກ່ອນທີ່ວ່າເຮົາຈະເອົາໄປເທໃສ່ໃນສ່ວນຂອງໝໍ້ນ້ຳເຂົ້າປຸ້ນແທ້ໆ ທີ່ວ່າເຮົາຈະເຮັດໃນອັນດັບຕໍ່ໄປທີ່ຈະເຫັນເນາະທຸກຄົນ. ໃນຕຸກກໍຈະອອກມາໝົດເລີຍເນາະ. ອັນນີ້ກໍຈະປະມານນີ້ເນາະທຸກຄົນເນາະ ທີ່ວ່າເຮົາຕົ້ມສຸກແລ້ວເດີ. ໃນສ່ວນນີ້ເນາະ ຫຼັງຈາກທີ່ວ່າເຮົາຕົ້ມສຸກອີ່ຫຍັງແລ້ວ ກໍຈະພັກໄວ້ກ່ອນໃຫ້ເຢັນ ຕຸກເຖິງຈະມາຊອຍເນາະ. ແລ້ວກໍຈະມາເຮັດໃນຂັ້ນຕອນຕໍ່ໄປ ກໍຄືເຮົາຈະມາໂຂກ ຫຼືວ່າມາຕຳໃນສ່ວນຂອງເຄື່ອງທີ່ເຮົາຈະໃຊ້ເປັນນ້ຳໜ້າ ຫຼືວ່າໄປເຮັດເປັນເຄື່ອງຕົ້ມນ້ຳຂະໜົມຈີນເນາະທຸກຄົນເນາະ. ເຊິ່ງວ່າອັດຕາສ່ວນ ຫຼືວ່າເຄື່ອງປະກອບມັນມີຫຍັງແດ່ ກໍຄືຕຸກໄດ້ຂຶ້ນໄວ້ເທິງໜ້າຈໍນີ້ໃຫ້ແລ້ວເນາະ ວ່າເຮົາໃຊ້ຫຍັງແດ່ຊີ້. ອັນນີ້ກໍຄືຈະໃສ່ເກືອລົງໄປໜ້ອຍໜຶ່ງ ເພື່ອວ່າເຮົາຈະໄດ້ຕຳໃນສ່ວນຂອງຂ່າກະທຽມ ຈະໄດ້ຕຳງ່າຍເນາະທຸກຄົນເນາະ, ຈະໄດ້ແບບບໍ່ກະເດັນກະດອນ ໃນເວລາທີ່ວ່າເຮົາຕຳເນາະ. ອັນນີ້ກໍຈະໃສ່ເກືອລົງໄປໜ້ອຍໜຶ່ງ ກໍຈະໂຂກເປັນແບບແຫຼກ ກໍບໍ່ເຖິງຂັ້ນວ່າແຫຼກລະອຽດເລີຍທຸກຄົນ, ກໍຈະວ່າແຫຼກຫຍາບໆປະມານນັ້ນເນາະ. ແຕ່ຖ້າວ່າຜູ້ໃດທີ່ວ່າບໍ່ຢາກຕຳ ບໍ່ຢາກໂຂກໃສ່ໃນຄົກແບບນີ້ ກໍອາດຈະໃສ່ເຄື່ອງປັ່ນກໍໄດ້ເນາະ. ຫຼັງຈາກທີ່ວ່າເຮົາໂຂກຕຳໂຕນັ້ນແຫຼກແລ້ວ ກໍເຖິງຈະມາໃສ່ໃນສ່ວນຂອງພິກແກງ. ຕຸກຈະໃຊ້ເປັນພິກແກງສຳເລັດຮູບແບບນີ້ເດີທຸກຄົນ, ເຊິ່ງວ່າເຂົາເຈົ້າກໍປຸງມາແລ້ວໃຫ້ເຮົາລຽບຮ້ອຍແລ້ວເນາະ, ກໍປະມານ 300 ກຣາມທີ່ວ່າໃສ່ ກໍຈະໃສ່ລົງໄປທັງໝົດເລີຍເນາະ. ແຕ່ວ່າຖ້າຜູ້ໃດທີ່ວ່າບໍ່ຢາກໃຊ້ເປັນເຄື່ອງແກງສຳເລັດຮູບຫັ້ນນະທຸກຄົນ, ອາດຈະໄປແຊ່ໝາກເຜັດ ຫຼືວ່າໄປສັບ ໄປ ເອີ້ນວ່າໂຂກໝາກເຜັດເອົາແທ້ໆເອງຫັ້ນກໍໄດ້ຄືກັນໄດ໋, ແຕ່ວ່າຕຸກຫັ້ນມັກສະບາຍໜ້ອຍໜຶ່ງເນາະ ກໍໃຊ້ເປັນພິກແກງສຳເລັດຮູບທີ່ວ່າເຂົາເຈົ້າເຮັດມາແລ້ວ ເປັນຂອງແມ່ພອຍບໍເນາະ ທີ່ວ່າຕຸກນິຍົມໃຊ້ ໃຊ້ປະຈຳ ບໍ່ວ່າຈະເຮັດໃນເມນູຂອງເຄື່ອງແກງ ພິກແກງ ຫຼືວ່າຈະເຮັດເປັນນ້ຳໜ້າເຂົ້າປຸ້ນຫຍັງກໍຕາມ ສ່ວນຫຼາຍຕຸກຈະໃຊ້ເປັນໂຕນີ້ເນາະ ກໍສະດວກດີ. ນີ້ກໍຈະໂຂກໃຫ້ເຂົ້າກັນກ່ອນເນາະ. ອັນນີ້ກໍຈະໄດ້ປະມານນີ້ ກໍຖືວ່າໃຊ້ໄດ້ເນາະທຸກຄົນເນາະ, ກໍຈະແບບທັງກະທຽມ ຫຼືວ່າຂ່າ ກໍຈະແຫຼກປະມານຫຍາບໆປະມານນັ້ນ, ເຮົາກໍມາໂຂກໃຫ້ເຂົ້າກັນກັບພິກແກງຊີ້ ກໍຖືວ່າໃຊ້ໄດ້ແລ້ວເນາະ. ນີ້ກໍຈະຕັກອອກ ຫຼັງຈາກທີ່ວ່າເຮົາໄດ້ໃນສ່ວນຂອງເຄື່ອງທີ່ຈະເປັນນ້ຳໜ້າເຂົ້າປຸ້ນເນາະ, ກໍຈະໄປຂັ້ນຕອນຕໍ່ໄປເລີຍ ກໍຄືຈະເອົາມາຈຽວກັບນ້ຳມັນຮ້ອນໆແບບນີ້ເດີທຸກຄົນເດີ. ຕ້ອງຕັ້ງກະທະໃຫ້ຮ້ອນ ແລ້ວເຮົາເຖິງຈະເອົາເຄື່ອງນ້ຳໜ້າເຂົ້າປຸ້ນເນາະ ທີ່ວ່າເຮົາຈະເອົາໄປໃສ່ໝໍ້ ເຮົາຕ້ອງເອົາມາຈຽວໃຫ້ ໃຫ້ຫອມຫັ້ນແຫຼະທຸກຄົນ ຈຽວກັບນ້ຳມັນຈົນແບບໃຫ້ແຫ້ງ ເພາະວ່າໃນຂັ້ນຕອນນີ້ຫັ້ນສຳຄັນໃດ໋ ຖ້າວ່າເຮົາເອົາມາຈຽວ ນ້ຳໜ້າເຂົ້າປຸ້ນເຮົາບໍ່ຂົ້ວບໍ່ຈຽວ ເວລາທີ່ວ່າເຮົາຈະເອົາໄປໃສ່ໃນໝໍ້ນ້ຳທີ່ວ່າເຮົາຕົ້ມເຂົ້າປຸ້ນ ຫຼືວ່າຂະໜົມຈີນຫັ້ນນະທຸກຄົນ ມັນຈະບໍ່ມີສີແດງ ມັນຈະບໍ່ ເອີ້ນວ່າໃດ ມັນຈະເຮັດໃຫ້ບໍ່ໜ້າກິນ ບໍ່ແຊບ ບໍ່ຫອມເນາະທຸກຄົນເນາະ. ເພາະສະນັ້ນກໍຕ້ອງມາຈຽວກັບນ້ຳມັນຫອມໆ ແລ້ວກໍຈະຄ່ອຍຈຽວໄປຈົນກວ່າຈະແຫ້ງເນາະ. ອັນນີ້ຫຼັງຈາກທີ່ວ່າເຮົາຜັດເຮົາຂ້ຽວໄປເລື້ອຍໆ ກໍຈະເຫັນເລີຍວ່າເຄື່ອງກໍຈະເລີ່ມແຫ້ງ ນ້ຳມັນກໍຄ່ອນຂ້າງວ່າຄ່ອຍໆແຫ້ງໄປແລ້ວເນາະທຸກຄົນເນາະ. ກໍຈະເຫັນເລີຍວ່າຕ້ອງຂົ້ວໃຫ້ແຫ້ງເດີທຸກຄົນ ຕ້ອງຂົ້ວ ຕ້ອງຜັດໃຫ້ແຫ້ງເນາະ ເພາະວ່າເວລາທີ່ວ່າເຮົາໄປໃສ່ກັບນ້ຳ ມັນເຖິງຈະໄດ້ນ້ຳໜ້າທີ່ວ່າແດງໆ ຂຸ້ນໆ ແທ້ໆນະ. ແຕ່ວ່າໃນອັດຕາສ່ວນທີ່ວ່າຕຸກໃສ່ມື້ນີ້ຫັ້ນນະ ຖ້າຜູ້ໃດຢາກເພີ່ມນະ ເພີ່ມໄດ້ ໃນສ່ວນຂອງພິກແກງເພີ່ມໄດ້ເດີທຸກຄົນ ແຕ່ວ່າຕຸກກໍຈະໃສ່ປະມານນັ້ນເນາະ. ນີ້ກໍຄືຫຼັງຈາກທີ່ແລ້ວແລ້ວ ເຮົາຈະມາໃນຂັ້ນຕອນຕໍ່ໄປເລີຍ ກໍຄືນ້ຳທີ່ເຮົາຈະມາຕົ້ມເປັນນ້ຳເຂົ້າປຸ້ນ ຫຼືວ່ານ້ຳຂະໜົມຈີນແທ້ໆເນາະ. ເກືອຕຸກກໍຈະໃສ່ໄປປະມານແຕ່ໜຶ່ງບ່ວງແກງປະມານນີ້ເດີທຸກຄົນເດີ. ແລ້ວກໍເພາະວ່າດ້ວຍເຄື່ອງພິກແກງເນາະ ທີ່ວ່າເຮົາຊື້ສຳເລັດຮູບມາ ເຂົາເຈົ້າຈະປຸງມາຢູ່ແລ້ວ ເພາະສະນັ້ນຈະບໍ່ໄດ້ໃສ່ຫຼາຍ ດຽວມັນຈະເຄັມເນາະ. ຫຼັງຈາກທີ່ວ່າໃສ່ເກືອ ໃສ່ຫົວຕາສີໄຄ ຫຼືວ່າຕະໄຄແລ້ວ ເຮົາກໍຈະໃສ່ໃນສ່ວນຂອງພຸງໝູ ແລ້ວກໍໃສ່ຕັນທີ່ວ່າເຮົາຕົ້ມສຸກແລ້ວ ກໍຈະມາໃສ່ໃນຂັ້ນຕອນນີ້ຄືກັນເດີທຸກຄົນເດີ. ແຕ່ວ່າໃນຂັ້ນຕອນຂອງການຕົ້ມຫັ້ນນະ ແນະນຳວ່າຢ່າຕົ້ມຈົນເປື່ອຍເດີທຸກຄົນ ພໍແບບສຸກໆກໍໄດ້ແລ້ວ ອ່ອນກໍໄດ້ແລ້ວເນາະ ເພາະວ່າເຮົາຕ້ອງເອົາມາຕົ້ມກັບນ້ຳເຂົ້າປຸ້ນໃນຂັ້ນຕອນນີ້ອີກຫັ້ນນະທຸກຄົນ. ເພາະວ່າຈະມີໃນສ່ວນຂອງກະດູກຂ້າງໝູ ແລ້ວກໍກະດູກຕີນຈອກໝູ ບ່ອນເຮົາເອີ້ນເນາະ. ໃນສ່ວນນີ້ເຮົາຕ້ອງມາຕົ້ມລວມກັບໂຕນີ້ ເພາະວ່າໂຕນັ້ນເຮົາບໍ່ໄດ້ຕົ້ມໃນເບື້ອງຕົ້ນ ເພາະສະນັ້ນກໍຄືຕ້ອງມາຕົ້ມໃນຂັ້ນຕອນນີ້ເນາະ. ເວລາທີ່ວ່າຕົ້ມຫັ້ນນະທຸກຄົນ ຈະສັງເກດເລີຍວ່າຈະມີຟອດ ມີຟອງຂຶ້ນແບບນີ້ ກໍຄືໃຫ້ຕັກ ໃຫ້ຊ້ອນເອົາຟອງອອກເນາະ ເພາະວ່າການທີ່ວ່າເປັນຟອງແບບນີ້ ກໍດ້ວຍທີ່ວ່າເຮົາໃສ່ໃນສ່ວນຂອງກະດູກຂ້າງໝູ ຫຼືວ່າຕີນຈອກໝູ ມັນຈະເປັນສ່ວນສົດຢູ່ແລ້ວລົງໄປຫັ້ນນະທຸກຄົນ. ກໍຄືເວລາທີ່ເຮົາຕົ້ມຈັ່ງຊີ້ຫັ້ນນະ ມັນກໍຈະເກີດມີຟອງມີຫຍັງຂຶ້ນມາຊີ້ ກໍຕ້ອງໄດ້ຕັກໄດ້ຊ້ອນອອກເນາະ. ອັນນີ້ຕຸກກໍຈະໃສ່ລົງໄປໝົດເລີຍ ໃນສ່ວນທີ່ວ່າເຮົາຕຽມໄວ້ເນາະ. ໃນສ່ວນຂອງກະດູກຂ້າງໝູ ຕີນຈອກໝູນະທຸກຄົນ ກະຕົ້ມກະຈະບໍ່ດົນປານໃດ ມັນກະເປື່ອຍແລ້ວໄດ໋ທຸກຄົນ. ໃນສ່ວນຂອງຕຸກຕົ້ມກະປະມານ 40 ນາທີ ປະມານນັ້ນ ກະຖືວ່າເປື່ອຍໄດ້ ເພາະວ່າເຮົາໃຊ້ໄຟແຮງໃນການຕົ້ມຢູ່ແລ້ວເນາະ. ນີ້ຕຸກກະຈະຄ່ອຍໆຕົ້ມໄປຈົນກວ່າແບບໃນສ່ວນຂອງກະດູກໝູ ຫຼືວ່າຕີນຈອກໝູຫັ້ນຈະເປື່ອຍກ່ອນເນາະທຸກຄົນເນາະ ເຖິງຈະໃສ່ໃນສ່ວນຂອງອື່ນໆລົງໄປເນາະ. ອັນນີ້ໃນລະຫວ່າງຕົ້ມກໍຢ່າລືມເນາະ ເຮົາຕ້ອງໄດ້ມາເປີດມາຕວດເບິ່ງຫັ້ນລະວ່າ ໃນສ່ວນຂອງຊີ້ນຂອງກະດູກຂອງຫຍັງທີ່ວ່າເຮົາໃສ່ລົງໄປຫັ້ນນະ ສຸກໄດ້ທີ່ແລ້ວບໍ່ ຈັ່ງຊີ້ເນາະທຸກຄົນເນາະ. ນີ້ຕ້ອງໄດ້ເບິ່ງ ໄດ້ໃຊ້ແບບມື ຫຼືວ່າສ້ອມກໍໄດ້ ເຮົາມາຈິ້ມເບິ່ງ ເວລາມັນເປື່ອຍມັນກໍສາມາດຮູ້ໄດ້ເນາະ. ຫຼັງຈາກນັ້ນຕຸກກໍຈະໃສ່ໃນສ່ວນຂອງໜໍ່ໄມ້ເນາະທຸກຄົນ ເຊິ່ງເປັນໜໍ່ໄມ້ກະປ໋ອງທີ່ວ່າເຮົາຕົ້ມຈືດແລ້ວ ແລ້ວລະ ກ່ອນທີ່ວ່າເຮົາຈະມາໃສ່ໃນໝໍ້ນ້ຳເຂົ້າປຸ້ນແບບນີ້ ຕ້ອງຕົ້ມໃຫ້ຈືດກ່ອນເດີທຸກຄົນ. ແລ້ວຫຼັງຈາກນັ້ນກໍຄືຈະຕາມດ້ວຍນ້ຳໜ້າເຂົ້າປຸ້ນທີ່ວ່າເຮົາຂົ້ວ ຫຼືວ່າເຮົາຈຽວໄວ້ໃນເບື້ອງຕົ້ນຫັ້ນແຫຼະເນາະ ກໍຈະມາໃສ່ໃນຂັ້ນຕອນນີ້ເລີຍເດີທຸກຄົນເດີ. ອັນນີ້ກໍຈະເຫັນເລີຍເນາະວ່າກະນ້ຳໜ້າເຂົ້າປຸ້ນກໍຈະແດງຂຶ້ນມາແບບນີ້ແຫຼະທຸກຄົນ. ກໍຢ່າງທີ່ບອກໄປ ໃນສ່ວນຂອງພິກແກງ ຖ້າຜູ້ໃດຢາກໄດ້ແດງກວ່ານີ້ ຫຼືວ່າຢາກໄດ້ເຜັດກວ່ານີ້ນະ ສາມາດເພີ່ມໄດ້ເດີທຸກຄົນເດີ. ແຕ່ວ່າໃນສ່ວນຂອງຕຸກກະໃສ່ປະມານນີ້ເນາະ ເພາະວ່າຫຼາຍໆຄົນໃນຄອບຄົວຫັ້ນເພິ່ນກະກິນເຜັດບໍ່ໄດ້ ເພາະວ່າມື້ທີ່ເຮັດຂະໜົມຈີນ ຫຼືວ່າເຂົ້າປຸ້ນນີ້ ຕຸກກະເຮັດໃຫ້ຄົນໃນຄອບຄົວກິນ ເຊິ່ງວ່າໝໍ້ນີ້ນະ ກິນໄດ້ປະມານ 12 ຫາ 15 ຄົນເລີຍເດີທຸກຄົນ ໃນອັດຕາສ່ວນທີ່ຕຸກເຮັດມື້ນີ້ເນາະ. ນີ້ກະຈະເພີ່ມຄວາມຫອມດ້ວຍໃບມະກູດເນາະ. ອັນນີ້ກະໄດ້ມາຈາກເອື້ອຍຮັກທີ່ວ່າເພິ່ນຢູ່ນີ້ນີ້ແຫຼະເນາະ ເພິ່ນຢູ່ຄົນລະລັດກັບຕຸກ ເພິ່ນຝາກມາໃຫ້ກິນ ຕຸກເຖິງໄດ້ກິນໃບມະກູດສົດໆແບບນີ້ທຸກຄົນ. ຖ້າບໍ່ຊັ້ນກະໄດ້ກິນແຕ່ແບບອົບແຫ້ງຊີ້ນະ. ອັນນີ້ກະຈະເປັນສ່ວນຂອງແປ້ງນົວ ຫຼືວ່າຜົງຊູລົດຫັ້ນນະ. ອັນນີ້ກໍຄືແນະນຳວ່າໃຫ້ປຸງເອົາໃນລົດຊາດທີ່ເຮົາມັກເດີທຸກຄົນເດີ. ມັກນົວໜ້ອຍໃສ່ໜ້ອຍ ມັກນົວຫຼາຍໃສ່ຫຼາຍ ໃສ່ຫຼາຍກໍແຊບຫຼາຍເນາະ ໃນສ່ວນນີ້ເນາະ. ອັນນີ້ກໍຈະໃສ່ປຸງລົດໃນສ່ວນຂອງທ້າຍໆປະມານນີ້ແລ້ວແຫຼະເນາະທຸກຄົນ. ກໍຈະມີໃນສ່ວນຂອງນ້ຳປາກໍໜ້ອຍໜຶ່ງ ປະມານໜຶ່ງບ່ວງສອງບ່ວງແກງປະມານນັ້ນເນາະ. ກໍຖືວ່າໄດ້ແລ້ວ ແຕ່ວ່າໃນສ່ວນທີ່ວ່າລົດຊາດນັ້ນ ແນະນຳວ່າໃຫ້ຊິມເອົາເດີທຸກຄົນເດີ. ອັນນີ້ກໍຈະເຫັນວ່າຕຸກເຕີມໃນສ່ວນຂອງແປ້ງນົວລົງໄປອີກໜ້ອຍໜຶ່ງເນາະ ເພາະວ່າຢາກອ່ອນນົວ ກໍເລີຍເພີ່ມລົງໄປ ມັນເຖິງຈະແຊບເນາະທຸກຄົນເນາະ. ອັນນີ້ກໍຈະຕົ້ມລົງໄປ ຕົ້ມຕໍ່ໄປອີກໜ້ອຍໜຶ່ງກ່ອນເດີທຸກຄົນເດີ ກ່ອນທີ່ວ່າເຮົາຈະຍົກອອກຈາກເຕົາເນາະ. ນີ້ກໍຖືວ່າໄດ້ຮຽບຮ້ອຍແລ້ວເນາະທຸກຄົນເນາະ. ໃນສ່ວນຂອງນ້ຳເຂົ້າປຸ້ນກໍສຸກແລ້ວ ເປັນກະດູກເປັນຊີ້ນຫຍັງສຸກແລ້ວ ນ້ຳໜ້າເຮົາກໍຟູງາມແບບນີ້ແລ້ວ ເຮົາເຖິງຈະປິດເຕົາແລ້ວກໍຍົກອອກເນາະ. ໃນການເຮັດຂອງ ສ່ວນຂອງການເຮັດນ້ຳໜ້າເຂົ້າປຸ້ນຫັ້ນນະທຸກຄົນ ກໍບໍ່ໄດ້ມີຫຍັງຍາກເນາະ ທີ່ວ່າເຮົາຈະເຮັດເຂົ້າປຸ້ນນ້ຳຊີ້ນ ເຂົ້າປຸ້ນນ້ຳໝູແບບນີ້ອອກມາກິນແຊບໆຫັ້ນນະທຸກຄົນ. ກໍຂັ້ນຕອນກໍຈະມີສອງສາມສະເຕັບປະມານນັ້ນ ຢ່າງທີ່ທຸກຄົນເຫັນຢູ່ໃນຄລິບເນາະ. ເຮົາກໍຈະໄດ້ແບບນ້ຳເຂົ້າປຸ້ນ ຫຼືວ່ານ້ຳຂະໜົມຈີນ ເປັນນ້ຳຊີ້ນນ້ຳໝູແບບນີ້ແຊບໆອອກມາກິນແລ້ວເນາະທຸກຄົນເນາະ. ສຳລັບສູດນີ້ກໍ ຖ້າວ່າຜູ້ໃດທີ່ວ່າຢາກລອງເອົາໄປເຮັດນີ້ ກໍລອງເອົາສູດຕຸກໄປເຮັດມາເນາະ ເພາະວ່າຕຸກເອງກໍເຮັດກິນປະຈຳໃນຄອບຄົວ ມັນກໍແຊບຫັ້ນນະທຸກຄົນ. ໂຕໃດແຊບ ໂຕໃດດີ ເຮົາກໍເຖິງຢາກມາເຮັດມາແບ່ງປັນໃຫ້ໝູ່ໄດ້ເຮັດກິນນຳຊີ້ເນາະ. ນີ້ນ້ຳໜ້າກໍຈະເຫັນເລີຍວ່າ ເວລາທີ່ວ່າເຮົາຍົກອອກມາແລ້ວ ນ້ຳໜ້າກໍຍິ່ງຟູແດງຂຶ້ນຫຼາຍໆແບບນີ້ເດ້ທຸກຄົນ ງາມເນາະ. ທີ່ເຫັນແດງຂະໜາດນີ້ ບໍ່ແມ່ນວ່າຈະເຜັດແທ້ເຜັດວ່າເດ້ທຸກຄົນ ເພາະວ່າກໍເຜັດປະມານກາງໆເນາະ. ນີ້ທຸກຄົນສາມາດກິນໄດ້ເນາະ. ນີ້ກໍຈະມາແຊມເປິ້ນ ຫຼືວ່າມາເຮັດໃຫ້ເບິ່ງເນາະ ເຮົາມາຈັດແຕ່ງຈານທີ່ວ່າຈະເຮັດເຂົ້າປຸ້ນຫັ້ນນະ ກໍຄືແນວໃດເນາະ. ອັນນີ້ໃນສ່ວນຂອງຜັກຂອງເຂົ້າປຸ້ນອີ່ຫຍັງກໍຄືຕຸກຕຽມໄວ້ຮຽບຮ້ອຍແລ້ວເນາະ ເພາະວ່າຈະບໍ່ໄດ້ເຮັດຖ່າຍເປັນຄລິບຂັ້ນຕອນທັງໝົດໃຫ້ໂຕນີ້ ເພາະວ່າບໍ່ຊັ້ນມັນຈະຍາວເກີນໄປນະທຸກຄົນ. ນີ້ກໍຄືຈະມາຕັກໃນສ່ວນຂອງນ້ຳເຂົ້າປຸ້ນທີ່ວ່າເຮັດໄວ້ຫັ້ນແຫຼະ. ນີ້ກໍຈະມາຕັກໃສ່ເນາະ ມັກນ້ຳໜ້ອຍນ້ຳຫຼາຍນີ້ກໍແລ້ວແຕ່ຄວາມມັກ. ນີ້ກໍຈະມາເປັນຂັ້ນຕອນຂອງສຸດທ້າຍທີ່ວ່າຈະກິນແລ້ວເນາະທຸກຄົນເນາະ. ນີ້ກໍຈະປະມານນີ້ເນາະ. ນ້ຳໜ້າກໍຈະເຫັນເລີຍວ່າຂຸ້ນໆງາມໆແບບນີ້ແຫຼະທຸກຄົນ. ອັນນີ້ຈັດໜັກຈັດເຕັມໃນສ່ວນຂອງນ້ຳໜ້າເຂົ້າປຸ້ນ ແລ້ວກໍໃນສ່ວນຂອງຊີ້ນຂອງຫຍັງເນາະ ເຮົາກໍໃສ່ຫຼາຍ ໃສ່ແບບບໍ່ປະຢັດເລີຍ ເພາະວ່າເຮົາເຮັດໃຫ້ຄົນໃນຄອບຄົວເຮົາກິນເອງ ເຮົາກໍຢາກໃຫ້ທຸກຄົນໄດ້ກິນແຊບໆຫັ້ນນະທຸກຄົນ. ນີ້ກໍຈະປະມານນີ້ເນາະ ໃນການເຮັດນ້ຳເຂົ້າປຸ້ນ ນ້ຳຊີ້ນໝູເນາະ ມື້ນີ້ເນາະ. ກໍຫວັງວ່າທຸກຄົນທີ່ວ່າຢາກລອງເອົາໄປເຮັດກິນຫັ້ນນະ ເບິ່ງຄລິບນີ້ກໍສາມາດທີ່ວ່າຈະເຮັດກິນເອງໄດ້ຢູ່ທີ່ບ້ານແຊບໆແລ້ວເນາະທຸກຄົນເນາະ. ສຳລັບຄລິບນີ້ກໍຈະປະມານນີ້ເນາະ. ຂອບໃຈທຸກຄົນຫຼາຍໆທີ່ວ່າເຂົ້າມາໃຫ້ການສະໜັບສະໜູນຮັບຊົມຄລິບຕະຫຼອດມາເນາະ. ດຽວເຮົາມາເຈີກັນໃໝ່ໃນຄລິບໜ້າເດີທຸກຄົນເດີ.